ມໃໝ່ ເລີ່ມໃໝ່. ກາບສະບາຍດີເດີພີ່ນ້ອງ ມື້ຈອງ ມື້ຈອງລາຄາຜັກ ມາແຕ່ຕະຫຼາດພີ່ນ້ອງເອີຍ ມາແຕ່ຕະຫຼາດເມື່ອຍໆ ເຂົ້າໃນຕິບເບິດພີ່ນ້ອງ ບໍ່ມີເຂົ້າ ກໍເລີຍເຮັດແຈ່ວຄັນເຂົ້າປຸ້ນກິນ. ໄປເດີ. ບໍ່ເຫັນພີ່ນ້ອງ. ຮະ ນ້ອງສາວເອົາໃຫ້ພີ່ນ້ອງ ຜັກ ຈະອອມຜັກ ເອົາມາພັນເຂົ້າປຸ້ນ. ຂົ້ວໜັງໝູ ແຈ່ວພີ່ນ້ອງ ໃສ່ລະ ໂອ້ຍ ມັນຊິຂວ້ຳກໍບໍ່ເຫັນ ລວມກັນເປັນພັນເຂົ້າປຸ້ນພີ່ນ້ອງ. ແຊບແຮງ. ກ້ອງຂ້ອຍມັນຍາກມັນຕັ້ງພີ່ນ້ອງເອີຍ ບໍ່ມີຂາຕັ້ງກ້ອງກໍເລີຍຍາກ ຖ່າຍຄລິບແຕ່ລະທີກໍຍາກ ຍາກພີ່ນ້ອງເອີຍ ຂໍໂທດຂໍອະໄພເດີ ໃຫ້ມັນສະດວກສະບາຍກວ່ານີ້ ຈະຄ່ອຍຂະຫຍັບຂະຫຍາຍພີ່ນ້ອງເອີຍ. ຈັ່ງຊິຫາຊື້ກ້ອງມາຕັ້ງຄັກແນ່ ມັນຍັງບໍ່ມີ ເຮັດຈັ່ງໃດ ມັນຍັງບໍ່ມີ ເອົາເບິ່ງແຕ່ຄົນເອົາ ເບິ່ງແຕ່ຄົນເອົາເນາະ ນະ. ລວກຜັກເນາະ. ເອົາແຕ່ຕ້ອງເຂົ້າມາລົບກວນນີ້ແຫຼະ ລວກຜັກກັບໝາກບວບ ແຊບໄປເລີຍ ເຂົ້າບໍ່ຫຼາຍພີ່ນ້ອງ ເຂົ້າໜ້ອຍດຽວ. ກໍເລີຍກິນພັນເຂົ້າປຸ້ນ. ນີ້ພີ່ນ້ອງ ອາຫານພື້ນບ້ານບ້ານເຮົາ ອາຫານແຊບ. ຂອງແຊບ ຂອງມັກ ຂອງໂປດ. ໝາກງໍແງວພີ່ນ້ອງ. ຫອມຄັກພີ່ນ້ອງເອີຍ ດອກຜັກ. ມັນຄືເອົາໄວ້ແທ້ວະ ໂອ້ໂຫ. ຫອມປ້ອມພີ່ນ້ອງເອີຍ ງາມແທ້ງາມວ່າເດ້ ເຮັດໃດຊິເຫັນນີ້. ນ້ອງຂ້ອຍເອົາໃຫ້ພີ່ນ້ອງເອີຍ. ນີ້ ງາມ ງາມ ແຕ່ສະອອນ ຈັກຊິເຮັດຈັ່ງໃດກິນຢູ່ວະ ຍຳບໍ່? ນັ້ນ ຂໍໂທດຂໍອະໄພເດີ. ຕອນຄ່ຳຊິແກງຂີ້ເຫຼັກພີ່ນ້ອງເອີຍ ມີໄດ້ຜັກຂີ້ເຫຼັກ ໄປຫາໜໍ່ໄມ້ວານນີ້ໄດ້ຜັກຂີ້ເຫຼັກມາກຳໜຶ່ງ. ດຽວຕອນຄ່ຳວ່າຊິແກງຂີ້ເຫຼັກໃສ່ໄຂ່ມົດແດງວ່າ ໄດ້ຫອຍແດ່ ໄດ້ຫອຍແດ່. ຫາກໍມາແຕ່ຕະຫຼາດພີ່ນ້ອງ ໄປຂາຍແມງດາມາ. ນີ້ ບັດນີ້ຊິໄດ້ເຫັນກະໂຕກແລ້ວ ບັດນີ້ລູກຊາຍຫຼ້າຂ້ອຍເຊົາກິນແລ້ວ. ເຈັບແຂ້ວຈັກໜ້ອຍພີ່ນ້ອງເອີຍ ຕົວຫຶງໝູ. ເສີມກໍເຈົ້າເດັດແກ່ໂພດ. ຄັກອີ່ຫຼີ. ຊື້ບັກເສີມມາແຕ່ຕະຫຼາດ. ຢາກແຕ່ເຫິງເລີຍ ບໍ່ໄດ້ກິນ ບໍ່ມີເງິນຊື້. ອັນນີ້ເຂົ້າປຸ້ນເຫຼືອມື້ເຮັດບຸນນຳພໍ່ເລີຍ ເຂົາເຈົ້າເອົາໃຫ້ມາໜ້ອຍໜຶ່ງພີ່ນ້ອງ ກໍເລີຍໄດ້ເຂົ້າປຸ້ນມາ. ຜັກກໍບໍ່ໄດ້ຊື້ພີ່ນ້ອງ ນ້ອງເອົາໃຫ້ ນ້ອງຂາຍຜັກຢູ່ຕະຫຼາດຊິໂນ. ອັນນີ້ຊື້ເອົາ 2,000 ກີບ ຜັກເສີມ. ຄັນຊື້ຊິແພງໆນີ້ກໍບໍ່ໄດ້ກິນພີ່ນ້ອງເອີຍ ບໍ່ມີເງິນ. ອັນນີ້ບໍ່ໄດ້ຊື້ ເຂົ້າປຸ້ນເພິ່ນເອົາໃຫ້ ຜັກກໍເພິ່ນເອົາໃຫ້ ກໍເລີຍໄດ້ກິນພີ່ນ້ອງເອີຍ. ຄັນແພງໆ ຜູ້ຂ້າບໍ່ໄດ້ກິນ ບໍ່ມີປັນຍາຊື້. ມີເງິນກໍໄປຊື້ເຂົ້າ ຊື້ເຂົ້າສານມາໄວ້ໝາກພີ່ນ້ອງເອີຍ. ກໍໄດ້ບໍ່ໄດ້ ຕົວໃດບໍ່ແຊບໆ ກໍບໍ່ໄດ້ສູ້ຊື້ດອກ. ມີເທື່ອດຽວ ແຕ່ເກີດມາກໍເທື່ອດຽວນັ້ນແຫຼະ ໄດ້ໄປກິນໝູກະທະ. ລູກຊາຍໂອນເງິນໃຫ້ ກໍເລີຍໄປຊະ ກິນລອງເບິ່ງ. ພໍໄດ້ວ່າໝາຍວ່າ ເກີດມາເຂົາຖາມໝູກະທະເປັນຈັ່ງໃດແຊບບໍ່ ກໍເລີຍໄປນຳໝູ່ຊະ ກໍເລີຍໄດ້ກິນເທື່ອດຽວນັ້ນແຫຼະພີ່ນ້ອງ. ເທົ່ານີ້ແຫຼະພີ່ນ້ອງ ມີແຕ່ຄົນຄອມເມັນເຂົາແກງໆ ລົບກວນຢູ່ ຂໍໂທດຂໍອະໄພຫຼາຍໆ ນີ້ພີ່ນ້ອງເດີ ຂອບໃຈຫຼາຍໆເດີ ຝາກກົດໄລ ກົດແຊ ກົດຕິດຕາມແດ່ພີ່ນ້ອງ. ໂອ້ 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 ໂອ້.